ເຈົ້າໜ້າທີ່ ປກສ ເມືອງຊຳເໜືອ ແຂວງຫົວພັນ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີມີການພົວພັນເຄື່ອນໄຫວຄ້າຂາຍຢາເສບຕິດ ຢູ່ຂອບເຂດບ້ານນາລິວ ເມືອງຊຳເໜືອ ແຂວງຫົວພັນ. ດັ່ງນັ້ນ, ເຈົ້າໜ້າທີ່ວິຊາສະເພາະໄດ້ແຕ່ງໜ່ວຍງານວິຊາສະເພາະອອກປະຕິບັດໜ້າທີ່ເພື່ອຕິດຕາມເປົ້າໝາຍດັ່ງກ່າວ ເຫັນວ່າມີມູນຄວາມຈິງແທ້. ຈົນມາຮອດເວລາປະມານ 14 ໂມງຂອງວັນດຽວກັນ, ໄດ້ພົບເຫັນເປົ້າໝາຍມີການພົວພັນຄ້າຂາຍຢາເສບຕິດ. ດັ່ງນັ້ນ, ເຈົ້າໜ້າທີ່ວິຊາສະເພາະຈຶ່ງສະແດງຕົວເຂົ້າຈັບກຸມໄດ້ເປົ້າໝາຍສອງຄົນຄື ໜຶ່ງ ທ້າວ ເລັງເຮີ ອາຍຸ 46 ປີ ອາຊີບປະຊາຊົນ ບ້ານນາລິວ ເມືອງຊຳເໜືອ ແຂວງຫົວພັນ ພ້ອມດ້ວຍຂອງກາງຢາບ້າຈຳນວນ 561 ເມັດ, ເງິນກີບທະນາຄານ 1,633,000 ກີບ ແລະ ໂທລະສັບມືຖືສອງໜ່ວຍ. ສອງ ທ້າວ ກຸ ວິໄລສອນ ອາຍຸ 21 ປີ ອາຊີບປະຊາຊົນ ບ້ານທາດເມືອງ ເມືອງຊຳເໜືອ ແຂວງຫົວພັນ ພ້ອມດ້ວຍຂອງກາງຢາບ້າຈຳນວນຫົກເມັດ. ຜ່ານການສືບສວນສອບສວນຕໍ່ກັບເປົ້າໝາຍດັ່ງກ່າວ ເຫັນວ່າເຄື່ອງຂອງກາງຢາເສບຕິດປະເພດຢາບ້າຈຳນວນດັ່ງກ່າວແມ່ນຂອງພວກກ່ຽວແທ້ ແລະ ຢູ່ໃນການຄອບຄອງຂອງພວກກ່ຽວທັງສອງຄົນແທ້. ເຈົ້າໜ້າທີ່ ປກສ ເມືອງຊຳເໜືອ ຈຶ່ງໄດ້ນຳຕົວພວກກ່ຽວທັງສອງຄົນ ສົ່ງໃຫ້ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ດຳເນີນຄະດີຕາມຂັ້ນຕອນຂອງກົດ